ຄລິບນີ້ຈັນມາຂໍຄວາມຊ່ວຍເຫຼືອຈາກອ້າຍຝັ່ງໄທແດ່ ຄືມີຄົນໂກງເງິນຈັນ 27,600 ບາດ. ເລື່ອງມີຢູ່ວ່າ ຈັນໄດ້ໄປເຫັນສິນຄ້າໃນຊ້ອບປີ້ຮ້ານແຫ່ງໜຶ່ງ ແລ້ວຈັນໄດ້ໄປເລືອກໆໆເອົາ ແລ້ວກະຊິເອັຟມາຂາຍຢູ່ປະເທດລາວ. ເນື່ອງຈາກວ່າມັນເປັນຍອດໃຫຍ່ເນາະ ເຮົາກະໄດ້ທັກຫາເຈົ້າຂອງຊ້ອບປີ້ຮ້ານນັ້ນສ່ວນຕົວ ປາກົດວ່າເປັນຜູ້ຊາຍຂຶ້ນມາເວົ້າກັນໃນລາຍອີ່ຫຍັງທຸກຢ່າງ ເພາະເຮົາຄິດວ່າຊື້ຂອງໃນຊ້ອບປີ້ ເຂົາຊິມີຕົວຕົນ ເຂົາຊິບໍ່ໂກງເຮົາ. ແຕ່ຈັນໂອນໄປເທື່ອທີໜຶ່ງເນາະ ກະຄືໄດ້ເຄື່ອງປົກກະຕິ 2,000 ປາຍກວ່າບາດ ແຕ່ໂອນລ່າສຸດເມື່ອຕະກີ້ນີ້ທຸກຄົນ ເມື່ອຕະກີ້ນີ້ເນາະ 27,600 ບາດ ກະຄືຫາຍໄປເລີຍເນາະ. ຊື່ບັນຊີກະຄືນາຍສອນໄຊ ໂຄດສີເມືອງທຸກຄົນ. ບໍ່ຮູ້ວ່າເປັນຄົນໄທບໍ່ ເປັນຊື່ພາສາໄທເນາະ ໜ້າຈະເປັນຄົນໄທ. ນີ້ກໍເປັນເຄສອີກໜຶ່ງຕົວຢ່າງທຸກຄົນ ທີ່ເອົາມາໃຫ້ທຸກຄົນໄດ້ເບິ່ງວ່າ ເຮົາບໍ່ຄວນໂອນເງິນໃຫ້ກັບພໍ່ຄ້າ ຫຼື ແມ່ຄ້າໂດຍຕົງເນາະ. ເພາະວ່າຫຍັງ? ເພາະວ່າມັນບໍ່ມີຫຼັກຖານໃນການກວດສອບທຸກຄົນ. ຖ້າຫາກຖືກໂກງມາແບບນີ້ຫັ້ນ ມັນຍາກເນາະ ມັນຍາກຍ້ອນວ່າມັນຊິກວດສອບຍາກທຸກຄົນເນາະ ເພາະວ່າເຮົາບໍ່ມີຫຼັກຖານອີ່ຫຍັງເດ ທີ່ແບບຜູກມັດເນາະ. ຖ້າເປັນຂຽວນະ ຂຽວຊິໂອນທາງຊ້ອບປີ້ເນາະ ໂອນທາງລະບົບມັນ. ຖ້າໄປໂອນສ່ວນໂຕນີ້ ລາວຍັງບອກວ່າລາວຫັ້ນຮູ້ຈັກໄດ໋ຫັ້ນ ລາວຍັງບໍ່ຮູ້ໂຕໄດ໋ຫັ້ນ. ຮູ້ຈັກຈັ່ງໃດ? ເຈົ້າຍັງບໍ່ເຄີຍເຫັນໜ້າເຂົາເນາະ ຮູ້ຈັກຈັ່ງໃດກ່ອນ? ຄົນເຮົານະ ຮູ້ໜ້າບໍ່ຮູ້ໃຈເດ. ຮູ້ໜ້າບໍ່ຮູ້ໃຈ ຄົນໂກງມັນມີທຸກແບບທຸກຄົນເອີຍ. ຂະໜາດຂ້ອຍເນຍ ຂ້ອຍຍັງວ່າເປັນຄົນລະອຽດເນາະ ຣີວິວຂ້ອຍກໍເບິ່ງ ຂ້ອຍເຄີຍສັ່ງຂອງໃນແອັບນີ້ແຫຼະ ຖືກໂກງທຸກຄົນເອີຍ ຂອງປອມ ເອົາຂອງປອມມາສົ່ງໃຫ້ຂ້ອຍເນາະ. ຂ້ອຍກໍເລີຍຕັດສິນໃຈບໍ່ຊື້ເລີຍເຄື່ອງສຳອາງ. ເຄື່ອງສຳອາງໃນທີ່ນີ້ຄືແຊມພູທີ່ຂຽວເຄີຍຊື້ຕອນນັ້ນນະ ຊື້ໃນອອນລາຍນີ້ແຫຼະທຸກຄົນ ຂອງປອມ. ຊື້ມາສອງເທື່ອກໍຂອງປອມແຫຼະທຸກຄົນ ແອັບດຳ. ຂຽວກໍເລີຍຕັດສິນໃຈບໍ່ຊື້ເນາະ ບໍ່ຊື້ແຊມພູ ຫຼື ຊື້ເຄື່ອງທີ່ວ່າມັນຊື້ໃນຫ້າງໄດ້ ໃນອັນເຊເວັ່ນໄດ້ອີ່ຫຍັງຫັ້ນນະ ເຮົາກໍຊື້ທາງນອກເອົາ ບໍ່ຕ້ອງໄປຊື້ໃນແອັບ ເພາະວ່າຫຍັງ ມັນບໍ່ປອດໄພດອກທຸກຄົນເນາະ. ລະບົບມັນກໍບໍ່ໄດ້ປ້ອງກັນອີ່ຫຍັງຫຼາຍປານນັ້ນດອກ ຄົນໂກງມັນກໍມີຢູ່ທົ່ວໄປຫັ້ນແຫຼະ ຄົນມັນຊິໂກງ. ອັນເຈົ້າໄປໂອນໃຫ້ເຂົາໂດຍຕົງ ເຂົາແຮ່ງໂກງເຈົ້າງ່າຍ. ເຈົ້າຕ້ອງໄປແຈ້ງຄວາມ ແຈ້ງຄວາມຢູ່ໄທ ຕ້ອງມາແຈ້ງຄວາມຢູ່ໄທ ອັນ ກັອບປີ້ເອກະສານເນາະ ແຄປໜ້າຈໍໄປກັອບປີ້ເອກະສານ ແລ້ວກະເອົາເອກະສານໄປແຈ້ງຄວາມຢູ່ໄທເດີ.